ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ໝົດທຸກຄົນເດີ. ມື້ນີ້ກໍມາພົບພໍ້ກັນຍາມເຊົ້າພີ່ນ້ອງ. ມື້ນີ້ກໍຊິມາຕອບຫຼາຍໆຄອມເມັນເນາະ ທີ່ໄດ້ຖາມກັນເຂົ້າມາວ່າ ກ່ຽວເຂົ້າແລ້ວລະບໍ່? ເອົ້າ ງົວກໍຕື່ນ ຈັກຕື່ນພຽງ ກ່ຽວເຂົ້າແລ້ວລະບໍ່ ວ່າຊີ້ແຫຼະພີ່ນ້ອງ. ເພາະວ່າເພິ່ນເຫັນເຮົາໄດ້ຕີເອົາແລ້ວເນາະ ແຕ່ກະໄດ້ຕອບໄປແລ້ວພີ່ນ້ອງ ຍັງບໍ່ທັນແລ້ວເດີ ຍັງເຂົ້າງັນເນາະ. ສ່ວນທີ່ເຮົາກ່ຽວໄປນັ້ນກໍຄືເຂົ້າດໍ ເຂົ້າທີ່ມັນສຸກແລ້ວພີ່ນ້ອງ. ຕອນນີ້ຫາຍັງເຫຼືອເຂົ້າງັນ ນີ້ເດ້ ເຫຼືອປະມານ 6 ໄຮ່ 6 ໄຮ່ໃຫຍ່ພີ່ນ້ອງ. ສ່ວນອັນນີ້ກໍເລີ່ມເຫຼືອງໆມາແລ້ວແຫຼະ ກໍຊິໄດ້ກ່ຽວແລ້ວແຫຼະພີ່ນ້ອງເອີຍ ປະມານກາງເດືອນເນາະ ເພາະວ່າອັນນີ້ກໍຊິສິ້ນເດືອນແລ້ວ ເລີ່ມສຸກແລ້ວພີ່ນ້ອງເອີຍ. ປີນີ້ກໍບໍ່ຮູ້ຄືກັນເນາະ ຫາເບິ່ງແມ ເຫັນເຂົ້າແລ້ວກໍຕາໜ່າຍອີ່ຫຼີ ເບິ່ງ ເຫັນເຂົ້າແລ້ວກໍແລ່ນໃສ່ເຂົ້າເດີພີ່ນ້ອງເອີຍ. ງົວນີ້ ເບິ່ງ ເບິ່ງ ເບິ່ງນະ ອີ່ນ້ອຍໆນີ້ ດື້. ນີ້ເດ້ພີ່ນ້ອງ ເຂົ້າຂອງເຮົາກໍເລີ່ມເຫຼືອງ ເລີ່ມອັນນັ້ນແຫຼະ ເບິ່ງ ເບິ່ງ. ຮັບໜ້າທີ່ລ້ຽງງົວມື້ນີ້ພີ່ນ້ອງ ບໍ່ມີໃຜວ່າງເນາະ ແມ່ກໍເຮັດສວນໝາກເຜັດລາວ ຂ້ອຍກໍເລີຍມາລ້ຽງ. ອາທິດໜ້າເຮົາ ໂອ້ຍ ຊິຮອດອາທິດໜ້າແລ້ວພີ່ນ້ອງ ມື້ນີ້ກໍເປັນວັນເສົາແລ້ວເນາະ. ນີ້ ເຮົາຊິໄດ້ກ່ຽວອີກແລ້ວໂຕນີ້ ສີເຫຼືອງໆຢູ່ນີ້. ຫາ ຍ່າງມາຍັງບໍ່ຫວິດ ງົວກິນເຂົ້າອີກແລ້ວ. ໂອ້ຍ ນີ້ຄືໄຮ່ທີ່ເຮົາກຳລັງຊິກ່ຽວອີກເນາະ ແມ່ວ່າປະມານວັນພຸດພີ່ນ້ອງ ວັນພຸດໄດ້ກ່ຽວເນາະ ນະ. ເອີ ດື້ແຮງອີ່ຫຼີເດ້ໂຕນີ້. ໂອ້ ທັງລຸ່ມອີກກໍເຫຼືອງອີກແຫຼະ ທີ່ຍັງນີ້ກໍກາຍເຄິ່ງຂອງນາອີກເນາະພີ່ນ້ອງ ເພາະວ່າເຂົ້າສຸກຂອງເຮົາມື້ກີ້ນີ້ມັນກະແຄ່ 10 ປາຍໄຮ່ 10 ປາຍໄຮ່ນ້ອຍ. ໃຫ້ງົວນຳໜ້າພາທາງ ດື້ ດື້ເດ້ພີ່ນ້ອງ. ໄຮ່ນີ້ເຮົາລ້ຽງຍາກແບບນີ້ແຫຼະເນາະ ແບບວ່າອັນນີ້ກ່ຽວແລ້ວ ອັນນີ້ຍັງບໍ່ກ່ຽວ ງົວກະດື້ເຕີບ ເລີ່ມຊິສຸກແລ້ວເດ້. ທາງປາຍນີ້ສຸກແລ້ວ ຍັງແຕ່ທາງເຫງົ້າເນາະ. ນີ້ພີ່ນ້ອງ ສ່ວນຫຼາຍມັນຊິເປັນແບບນີ້ ນີ້ ໃສ່ການບໍ່ໄດ້ເລີຍນີ້ ຕາຍເລີຍ. ຫັ້ນນະ ໂອ້ຍ ລັກກິນແຕ່ເຂົ້າ ແລະໄຮ່ນີ້ກໍແມ່ນເຂົ້າຂອງເຮົາເນາະພີ່ນ້ອງ. ເລີ່ມເຫຼືອງເບິດແລ້ວນະ ກະຊິໄດ້ກ່ຽວພ້ອມກັນຫັ້ນແຫຼະ. ແລ້ວກະຍັງມີອີກສອງໄຮ່ໃຫຍ່ຢູ່ເບື້ອງນັ້ນ ດຽວຊິພາໄປເບິ່ງເນາະ. ແຕ່ກະຜູກຈຸນີ້ກ່ອນ ເພາະວ່າຄັນຊິລ້ຽງນຳ ຖ່າຍຄລິບນຳນີ້ບໍ່ໄດ້ ບໍ່ໄດ້ພີ່ນ້ອງເອີຍ ເບິດແທ້ໆໂລດເຂົ້າ. ໂອ້ ແມ່ໂປ້ແລ້ວນະ. ໂອ້ ເດ້ພີ່ນ້ອງ ຟັງເບິ່ງແລ້ວກະເຫຼືອງຢູ່ຫັ້ນກະຄືເຂົ້າຂອງຂ້ອຍເອງເນາະ. ສ່ວນຈຸນີ້ກະຜູກແຫຼະ ອັນນີ້ຊິເປັນນາຂອງເພິ່ນເນາະ ບໍ່ແມ່ນນາເຮົາ. ຕອນນີ້ກໍມາລ້ຽງນາຢູ່ ລ້ຽງງົວຢູ່ນາເຂົາ. ຜູ້ເຈົ້າລາວກໍກ່ຽວເຂົ້າຢູ່ສອງຄົນ. ກໍເຫັນຄົນໃນຄອບຄົວເພິ່ນກໍຫຼາຍຢູ່ເນາະ ແຕ່ກໍເຫັນແຕ່ສອງຄົນນີ້ມາກ່ຽວ. ບັນຍາກາດກໍມີແດດແດ່ພີ່ນ້ອງ ແດດແດ່ ຝົນລົມແດ່ເນາະ. ໂອ້ ບ່າວນາແວ ວ່າຊິກັດເຂົ້າບໍ່ຈັກ. ຕອນນີ້ເຮົາກະເຫັນແມ່ເຮົາຖືແພແຍງ ແລ້ວກະຄຸ ແລ້ວກະສຽມລົງມາເນາະພີ່ນ້ອງ ເພາະວ່າເພິ່ນແລ້ວວຽກທາງນັ້ນແຫຼະ. ສ່ວນງົວຂອງເຮົາກະຜູກ ແລ້ວຈະພາໄປເບິ່ງວ່າລາວເຮັດຫຍັງໃນໄຮ່ນາ. ລາວຂຸດກະປູບໍ່ ຫຼືເອົາປາ ເຫັນລິບໆຢູ່ເນາະ. ຢ້ານງົວກິນເຂົ້າຂະເຈົ້າແດ່ກະປານນີ້. ເພິ່ນຢູ່ໃນຫັ້ນພີ່ນ້ອງ. ອັນນີ້ຊິເປັນຄັນແດນເນາະ ນາຂ້ອຍ ແລ້ວກະນາເຂົາ ເຫັນບໍ່? ຈະເອົາຫຍັງ? ປາພຽງສອງໂຕ ໃສ່ຄືບໍ່ໄດ້ມີ. ບໍ່ມີ ປາຊິວກະລາງ ກະປູກະແປ້ງ. ໂອ້ຍ ມີແຕ່ຕົມພີ່ນ້ອງ ເບິ່ງບໍ່ເຫັນເນາະ. ປານ້ອຍ. ລອຍດິດໆ ດິດໆຢູ່ ມີແຕ່ປາຊິວນ້ອຍ. ອັນນີ້ເປັນເຂົ້າຂອງເຮົາ ເລີ່ມສຸກແລ້ວແຫຼະ. ຈັກວ່າກິນເຂົ້າໂຕເອງບໍ່ຈັກ ງົວກໍໄດ້. ຕັກເອົາປາຊິວ. ນາຂ້ອຍປາໃຫຍ່ບໍ່ຄ່ອຍມີພີ່ນ້ອງ ມັນໄປອັນຕອນຝົນຕົກຫະ. ປາຄໍ່ນ້ອຍ. ແປ້ງນ້ຳອອກກໍສ່ຳຊິສຸກແລ້ວບັດນີ້. ງາມຢູ່ເນາະ ເຂົ້າອອກງານນີ້. ໂອ້ຍ ແດດໆນີ້ໝວກກໍບໍ່ໃສ່. ຕອນນີ້ກະຊິໄລ່ເພິ່ນຂຶ້ນແລ້ວແຫຼະພີ່ນ້ອງ ເພາະວ່າອີ່ມແລ້ວເນາະ. ນີ້ ອັນນີ້ຈະເປັນໄຮ່ນາຂອງເຮົາເນາະ ໂຕທີ່ຍັງບໍ່ທັນໄດ້ກ່ຽວເດີນີ້ ເລີ່ມເຫຼືອງແລ້ວ. ແລ້ວກໍມາພັງເບື້ອງນີ້ອີກ. ປາດໂທ້ ແຖວນີ້ຫັ້ນກະຖືວ່າງາມຢູ່ເນາະ ເຂົ້າປູ້ນ ໄຮ່ບັກໃຫຍ່ພີ່ນ້ອງ. ປະມານ ຖ້າໜ້ອຍຄົນນີ້ປະມານ 7-8 ມື້ນີ້ກໍຈັກຊິແລ້ວຫຼືບໍ່ເນາະ ເພາະວ່າບໍ່ຈັກກ່ຽວບໍ່ຈັກຂົນ. ງາມຢູ່ນີ້ ລວມທັງໝົດເຂົ້າເຮົາກໍຍັງປະມານນີ້ແຫຼະພີ່ນ້ອງ ເພາະວ່າຫຼາຍຄູ່ຫຼາຍຄົນເນາະ ເຫັນຖາມຫຼາຍໆ ແລ້ວລະບໍ່ ແລ້ວລະບໍ່. ຍັງເດີພີ່ນ້ອງ ມີແຕ່ໄຮ່ໃຫຍ່ໆ ຍັງກໍໄດ້. ສ່ວນງົວກໍໄດ້ ຊິໃຫ້ເພິ່ນອັນຍ່າງອອກທາງນີ້ແຫຼະພີ່ນ້ອງ. ຜູ້ມັກດຶງຮວງເຂົ້ານີ້ກໍປ້າໄດ້ໃຈຂະໜາດເລີຍ ອັນຍ່າງກາຍເຂົ້າ ຢູ່ໝ່ອງນັ້ນຈົນຫ້ຽນເບິດ. ລົມວອຍໆ ພີ່ນ້ອງ. ແຖວນີ້ເພາະວ່າເຮົາຫາກະດຳເອົາປີທຳອິດເນາະ ມັນເລີຍງາມ ເພາະວ່າມັນເປັນໜອງແຕ່ກີ້ຫະ ເຂົ້າໜາຄັກອີ່ຫຼີ. ແຕ່ຕົກໄປຢູ່ພາກເບື້ອງນັ້ນບັດບາງໆໜຶ່ງ ເຂົ້າໜາແຕ່ງານດຽວ. ຕອນນີ້ເຮົາກໍຊິໄດ້ເລາະຂຶ້ນເມືອຖຽງແລ້ວເນາະພີ່ນ້ອງ. ໂອ້ຍ ບັນຍາກາດ ມພັດວອຍໆເນາະ. ເຢັນດີມື້ນີ້ພີ່ນ້ອງ ຄ້າຍໆຄືຝົນຊິຕົກເນາະ. ມັນແດດຢູ່ແຕ່ກະບໍ່ຫຼາຍ ສ່ວນຫຼາຍກະມີອັນບົດ ແລ້ວກະມີລົມເນາະ. ບັນຍາກາດດີໆມື້ນີ້. ສ່ວນລ້ຽງງົວເຮົາກະມື້ແລງຍາວຕໍ່ ໄລ່ເພິ່ນຂຶ້ນເມືອກິນເຟືອງຢູ່ຖຽງພຸ້ນແຫຼະ. ກຳລັງກິນນ້ຳຢູ່ຕອນນີ້ພີ່ນ້ອງ. ກະໂອເຄເນາະ ສຳລັບຄລິບນີ້ກະຊິໄດ້ຂໍຈົບໄວ້ສ່ຳນີ້ເດີພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ສາວຫຼົງບ້ານນາແດ່ເດີ. ກະຂອບບຸນຂອບຄຸນພໍ່ແມ່ພີ່ນ້ອງຫຼາຍໆເນາະ ທີ່ເຂົ້າມາຕິດຕາມຕັ້ງແຕ່ຕົ້ນຈົນຈົບຄລິບ. ກະສຳລັບຄລິບນີ້ກະໄປແລ້ວເດີ.